ມືອງປາກຊັນ ແຂວງບໍລິຄຳໄຊ ປັບລົງຄ່າເກັບມ້ຽນຂີ້ເຫຍື້ອຈາກ 65,000 ກີບ ເປັນ 50,000 ກີບຕໍ່ເດືອນ ເລີ່ມເດືອນກໍລະກົດ ປີ 2026. ອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນ ອອກແຈ້ງການມາຍັງບັນດາທ່ານພະນັກງານ, ທະຫານ, ຕຳຫຼວດ, ຜູ້ປະກອບການ ແລະ ປະຊາຊົນພາຍໃນເທດສະບານເມືອງປາກຊັນຊາບວ່າ ນັບແຕ່ວັນທີ 16 ກໍລະກົດ 2026 ເປັນຕົ້ນໄປ, ຮອບບິນເດືອນກໍລະກົດ ປີ 2026 ຈະໄດ້ເກັບຄ່າບໍລິການເກັບມ້ຽນຂີ້ເຫຍື້ອໃນລາຄາປັບປຸງໃໝ່ ເພື່ອໃຫ້ສອດຄ່ອງກັບສະພາບເສດຖະກິດໃນປັດຈຸບັນ ທີ່ລາຄານ້ຳມັນເຊື້ອໄຟໄດ້ເລີ່ມກັບເຂົ້າສູ່ສະພາບປົກກະຕິ. ທັງນີ້ກໍເພື່ອຮັບປະກັນໃຫ້ວຽກງານບໍລິການເກັບມ້ຽນຂີ້ເຫຍື້ອສາມາດດຳເນີນໄປໄດ້ຢ່າງຕໍ່ເນື່ອງ, ເຊິ່ງມີລາຍລະອຽດຄື: ໜຶ່ງ, ຄົວເຮືອນທີ່ມີປະລິມານຂີ້ເຫຍື້ອ 1 ຫາ 4 ເຂ່ງຕໍ່ອາທິດ ປັບຈາກ 65,000 ກີບ ລົງເປັນ 50,000 ກີບຕໍ່ເດືອນ. ສອງ, ຄົວເຮືອນທີ່ມີປະລິມານຂີ້ເຫຍື້ອ 5 ຫາ 6 ເຂ່ງຕໍ່ອາທິດ ປັບຈາກ 80,000 ກີບ ລົງເປັນ 55,000 ກີບຕໍ່ເດືອນ. ສາມ, ປະເພດທຸລະກິດ, ຄົວເຮືອນດຳເນີນທຸລະກິດ, ສຳນັກງານອົງການ ແລະ ຜູ້ປະກອບການຕ່າງໆ ປັບລົງ 20% ຈາກລາຄາປັດຈຸບັນ. ສີ່, ສຳລັບປະເພດທຸລະກິດຂະໜາດໃຫຍ່ທີ່ມີສັນຍາບໍລິການ ແມ່ນໄດ້ຕໍ່ລອງດ້ານລາຄາຕົວຈິງ, ໂດຍສະເພາະສະເໜີປັບລົງປະລິມານ 20% ຕາມປະລິມານຂີ້ເຫຍື້ອຕົວຈິງ ແລະ ຮອບວຽນໃນການເກັບຂົນ. ຫ້າ, ສຳລັບການບໍລິການເກັບຂີ້ເຫຍື້ອແບບຍົກຖັງ ປັບຈາກ 500,000 ກີບ ລົງເປັນ 400,000 ກີບຕໍ່ຖ້ຽວ. ໝາຍເຫດ: ການປັບລາຄາຄ່າບໍລິການດັ່ງກ່າວ ແມ່ນນຳໃຊ້ໃນໄລຍະລາຄານ້ຳມັນປົກກະຕິ ຫຼື ຂຶ້ນບໍ່ເກີນ 30,000 ກີບຕໍ່ລິດ. ຖ້າຫາກວ່າລາຄານ້ຳມັນສູງເກີນກວ່ານັ້ນ ແມ່ນຈະໄດ້ສະເໜີຂັ້ນເທິງເພື່ອຄົ້ນຄວ້າຄືນໃໝ່. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ.